ຢູ່ເຮືອນສູນແຫ່ງທີສອງເຮົາ ພີ່ນ້ອງເອີຍເນາະ ຫຼືວ່າເອີ້ນງ່າຍໆ ກະເຮືອນບ່າວຊຽງ ພີ່ນ້ອງເອີຍເນາະ. ກຳລັງອະນາໄມກັນເນາະ ພີ່ນ້ອງເນາະ. ກຳລັງຈູດປ່າ ພີ່ນ້ອງເອີຍ. ໂຕ ໃຜມາແຕ່ໃສ? ບ່າວນິວ ຊື່ນ້ອງເຈືອງ. ນ້ອງເຈືອງ ນ້ອງອາເຈືອງ. ໂດຍ. ໂອ້ ເອົາ ຈື່ແລ້ວ ຈື່ແລ້ວ ພີ່ນ້ອງເອີຍເນາະ. ບ່າວອາເຈືອງ ພີ່ນ້ອງເອີຍເນາະ ເປັນເຂດທີ່ ຈັກໂມງລະ? ບ່າວຊຽງແມ່ນບໍ່? ບໍ່. ໂອ້ ຊື້ມາແຕ່ສະຫວັນ. ໂດຍ ໂດຍ ມາແຕ່ສະຫວັນພຸ້ນແຫຼະ. ໂດຍ. ເອີ ພໍໄດ້ນັ່ງຢູ່ນີ້. ໂດຍ ໂດຍ ເອີເນາະ. ຫາກກ້ວຍເພິ່ນມີແຕ່ກ້ວຍນ້ຳເນາະ ບໍ່ມີກ້ວຍສຸກຂຽວເນາະ. ບອກໄປແດ່ ແມ່ນບໍ່? ເອີ ເມື່ອກີ້ນີ້ບ່າວຊຽງສູນ ພີ່ນ້ອງເອີຍເນາະ. ສູນແລ້ວເນາະ ມາເວົ້າໄປເນາະ. ໃຜຊິບໍ່ມີຕິ? ໂອ້ຍ ກໍບອກເລີຍວ່າເຈົ້າຄົນທີ່ເວົ້າຍັງໜັກກວ່າເລີຍ. ຂາດຄວາມອົບອຸ່ນໄດ໋ ແລ້ວກໍພໍ່ແມ່ບໍ່ແພງ. ເປັນມະເຮັງໄລຍະສຸດທ້າຍຈັກ. ແຮງຄັກໂຕນີ້. ເອີ ອີ່ຫຼີ ຄືມັນເປັນມະເຮັງ. ໂອ້ໂຫເນາະ ຕາຍເລີຍ. ເອີ ຍັງພຸບພັບພຸບພັບແລ້ວ ພີ່ນ້ອງເອີຍ. ອໍ ໂຕຜູ້ໃດນີ້ມາສຸມໄຟໃຫ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີເດີ ພີ່ນ້ອງເດີເນາະ. ທັກທາຍສະບາຍດີຢູ່ເຮືອນສູນແຫ່ງທີສອງເຮົາ ພີ່ນ້ອງເອີຍເນາະ ຫຼືວ່າເອີ້ນງ່າຍໆ ກະເຮືອນບ່າວຊຽງ ພີ່ນ້ອງເອີຍເນາະ. ກຳລັງອະນາໄມກັນເນາະ ພີ່ນ້ອງເນາະ. ກຳລັງຈູດປ່າ ພີ່ນ້ອງເອີຍ. ໂຕ ບ່າວນິວກໍອອກໄປກິນເຂົ້າຢູ່ເຮືອນລຸງເຮີມ. ໂອ້ ຕາຍ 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 ພີ່ນ້ອງເອີຍ. ກໍບອກໄປຫາຊື້ເປັດໂປ້ມາລ້າງອັນຫ້ອງນ້ຳ ພີ່ນ້ອງເອີຍເນາະ. ເອີ ໂດຍ ນີ້ແຫຼະ ທາງອ້າຍເພິ່ນ ຈັກຜູ້ໃດມາຈັ່ງໃດ ເປັນຈັ່ງໃດ ບ່າວນິວບໍ່ຮູ້ໄດ໋ ພີ່ນ້ອງເອີຍເນາະ. ເອີ ໃສ່ເບິ່ງ ເບິ່ງ ຍ່າງມາຫາກ່ອນ ພີ່ນ້ອງເອີຍ. ສະບາຍດີເດີອ້າຍເດີ. ໂດຍ ໂດຍ ສະບາຍດີ. ແມ່ນຜູ້ໃດມາແຕ່ໃສອັນນີ້? ແນະນຳໂຕໃຫ້ເຮົາໄດ້ບໍ່? ໂດຍ. ເຈົ້າເປັນໃຜມາແຕ່ໃສ? ຊື່ນ້ອງເຈືອງ. ນ້ອງເຈືອງ ນ້ອງອາເຈືອງ. ໂດຍ. ໂອ້ ເອົາ ຈື່ແລ້ວ ຈື່ແລ້ວ ພີ່ນ້ອງເອີຍເນາະ. ບ່າວອາເຈືອງ ພີ່ນ້ອງເອີຍເນາະ ເປັນເຂດທີ່ ຈັກໂມງລະ? ບ່າວຊຽງແມ່ນບໍ່? ບໍ່. ໂອ້ ໂດຍ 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 ໄປ ໄປ ໄປຫາເຂົ້າຮົ່ມເຂົ້າຫ້ອຍໄປ. ໃຊ້ໃຜມາຂຸດຫຍັງອັນນີ້? ບໍ່ແມ່ນໄມ້ຈ້ະ. ຮະ? ຂຸດໜູ? ເຈົ້າບໍ່ຂຸດ? ໂອ້ ໄດ້ຢູ່ບໍ່? ບໍ່ໄດ້ຊ້ຳ. ເອີ ໂດຍ ໂດຍ ໂດຍ. ບ່າວສອນ ມາຮົ່ມພີ້ແດ່. ເອີ ບ່າວສອນເນາະ ນັ້ນເນາະ. ມາຮົ່ມພີ້ແດ່. ໂອ້ ພີ່ນ້ອງເອີຍເນາະ. ໂຕ ກຳລັງອະນາໄມ ພີ່ນ້ອງເອີຍເນາະ ອະນາໄມເດີ່ນ ພີ່ນ້ອງເອີຍເນາະ. ບ່ອນມັນຮົກມັນເຮື້ອນີ້ແຫຼະ ພີ່ນ້ອງເອີຍເນາະ. ກໍມີທາງອ້າຍໆເພິ່ນມາສົດມາຊອຍ ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໄດ້ທາງອ້າຍເພິ່ນມາສົດມາຊອຍຕັ້ງແຕ່ມື້ແລກເນາະ. ໂດຍ ເຫັນໃນຄລິບ ພີ່ນ້ອງເອີຍເນາະ ເຫັນໃນຄລິບບ່າວຊຽງ. ກະຂອບອົກຂອບໃຈທາງອ້າຍເພິ່ນຫຼາຍໆເນາະ ທີ່ມາສົດມາຊອຍກັນ ພີ່ນ້ອງເອີຍ. ກະສອງຄົນຈະເປັນໝູ່ກັນເນາະ ແມ່ນບໍ່? ໂດຍ. ເປັນສ່ຽວກັນ ພີ່ນ້ອງເອີຍ ເວົ້າງ່າຍໆ. ສ້າງຄອບຄົວໝົດແລ້ວບໍ່? ບໍ່ ຂ້ອຍ ຍັງບໍ່? ໂດຍ. ຍັງບໍ່ໄດ້ອັນສ້າງເນາະ. ໂດຍ. ເອີ ເອົານັ່ງລົງກໍໄດ້. ເອີ ຜູ້ອັນ ນ້ອງຫຍັງ ອັນບ່າວຫຍັງເກາະ? ເຈືອງ. ບ່າວເຈືອງ. ໂດຍ. ໄດ້ເມຍໄດ້ຫຍັງແລ້ວບໍ່? ໂດຍ ໄດ້ແລ້ວ. ຮຽບຮ້ອຍຕິ? ໂດຍ. ເອີ ໂດຍ ໂດຍ ໂດຍ. ໄດ້ລູກແລ້ວບໍ່? ໂດຍ. ລູກຈັກຄົນແຫຼະ? ຄົນໜຶ່ງ. ຄົນໜຶ່ງ. ຜູ້ທີສອງກຳລັງຊິຕາມມາ. ໂດຍ. ເອີ ພີ່ນ້ອງເອີຍ ຄືວ່າໄດ້ຍິນຂ່າວວ່າຜູ້ນີ້ພາໄປຫາເມຍວ່າຊັ້ນ ແມ່ນບໍ່? ແມ່ນ. ເອີ ແລ້ວຜູ້ພາໄປບໍ່ໄດ້ຊ້ຳ. ໂດຍ. ໂດຍ ໂດຍ. ພີ່ນ້ອງເອີຍ ມື້ນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ເຂົ້າມາ ບ່າວນິວໄປຖ່າຍຄລິບໃນເຮືອນໃນຊານໃຫ້ພີ່ນ້ອງເບິ່ງ ກະເປັນເວລາສອງມື້ແລ້ວ ພີ່ນ້ອງເອີຍເນາະ. ສອງມື້ບໍ ຫຼືມື້ໜຶ່ງນີ້ແຫຼະ ພີ່ນ້ອງເອີຍເນາະ ບໍ່ຈື່ປານໃດ. ມື້ເຈົ້າຂີ່ລົດຫຍັງມາອ້າຍ? ຂີ່ລົດຈັກບໍ? ໂດຍ ລົດຈັກ. ໂອ້ ອັນໃກ້ບໍ່ເຮືອນໝູ່ເຈົ້າຈາກບ່ອນນີ້? ບໍ່ໄກປານໃດ. ຢູ່ບ້ານໃດ? ບ້ານສະແລວ. ບ້ານສະແລວ ນີ້ໃກ້ໆນີ້ ໃກ້ກັບເຮືອນນ້ອງນ້ຳ ນ້ອງຫຍັງນີ້ບໍ? ບໍ່ ເຮົາຫາ ນັ້ນ ຕະຫຼາດ ມາຮອດນີ້ກະຮອດບ້ານເຮົາເລີຍ. ກາຍບ້ານນີ້ຮອດບ້ານເຮົາ. ກາຍບ້ານນີ້ປຶບຮອດເລີຍ. ໂດຍ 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 ພີ່ນ້ອງເອີຍເນາະ ເຫັນທາງອ້າຍເພິ່ນມາຊ່ອຍກະຕັ້ງແຕ່ມື້ແລກໆເລີຍ ພີ່ນ້ອງເອີຍເນາະ ຕັ້ງແຕ່ມື້ບ່າວຊຽງມາເຊົ່າເຮືອນເຊົ່າຊານ ພີ່ນ້ອງເອີຍເນາະ. ກະມື້ນີ້ອັນທາງອ້າຍເພິ່ນຫາມາເຮັດຫຍັງມື້ນີ້? ມາຊ່ອຍອ້າຍ. ມາຊ່ອຍຈູດຂີ້ເຫຍື້ອບໍ? ໂດຍ. ເອີ ໂດຍ ໄປ ສະບາຍດີເດີ ບ່າວຊຽງເດີ. ໂດຍ. ໂດຍ. ມີແຕ່ວ່າຈົກກັບສ່ວນເອົາເມືອກ່ອນກໍໄດ້ເນາະ ມັນບໍ່ໄດ້ໃຊ້ໄດ້ຂະໜາດດຽວ ໂດຍ ຊື້ໃໝ່ດອກ ເງິນວ່າເຈົ້າມີແນວ ໂດຍ ໃຊ້. ໃຊ້ເອົາຈົກມາຫຍັງມາເຂ່ຍນີ້ບໍ່ນີ້? ເທື່ອນີ້ແຫຼະ. ເອີ ປອກແປກເທື່ອນີ້ແຫຼະ. ໂດຍ ເອີ ເຈົ້າໄປລອງເບິ່ງເນາະ. ສົບຄືແຕກລະບັດນີ້? ເມຍຕ່ອຍຢູ່ຈັກ. ຮະ? ໜາວ. ແມ່ນບໍ່? ໜາວ. ຢ້ານເມຍຕ່ອຍຕິເນາະ. ໂອ້ຍ. ເອີ ພີ່ນ້ອງເອີຍ ຄະແນນມີຕຽງເນາະ ຊື້ຕຽງມານອນນີ້ຄັກເດ້ນີ້. ແມ່ນ ຂຶ້ນມາຮອບໜ້າກ່ອນ. ຊື້ມາແຕ່ສະຫວັນພຸ້ນບໍ່? ມາແຕ່ສະຫວັນພຸ້ນແຫຼະ. ໂດຍ. ເອີ ພໍໄດ້ນັ່ງເດ້ນີ້. ໂດຍ ໂດຍ ເອີເນາະ. ເອີ ຫາກກ້ວຍເພິ່ນມີແຕ່ກ້ວຍນ້ຳເນາະ ບໍ່ມີກ້ວຍສຸກຂຽວເນາະ ແມ່ນບໍ່? ມີບໍ່ກ້ວຍສຸກຂຽວຢູ່ນີ້? ມີ. ຢູ່ບ່ອນໃດ? ກ້ວຍນ້ຳວ້ານັ້ນ. ບໍ່ ກ້ວຍສຸກຂຽວ ກ້ວຍຫຍັງ ເຂົາເອີ້ນ ວິນໄຮ ກ້ວຍໃຫຍ່ນະ. ມີ. ໃສ່ກົກມັນຢູ່ບ່ອນໃດນະ? ແຖວນີ້ບໍ່ມີກົກ. ໂອ້ ໃນສວນນີ້ບໍ່ມີ. ໂດຍ. ເອີ ແປວ່າມີແຕ່ກ້ວຍນ້ຳວ້າ ພີ່ນ້ອງເອີຍເນາະ ຢູ່ສວນນີ້. ບ່າວນິວມັກກ້ວຍໃຫຍ່ໆ ພີ່ນ້ອງເອີຍເນາະ ມັນແຊບໄດ໋. ກ້ວຍສຸກຂຽວບ້ານເຮົາເອີ້ນກະ. ບ່າວຊຽງ ເປັນຈັ່ງໃດ ເດີ່ນນີ້ແລ້ວໝົດແລ້ວບໍ່ ຫຼືແນວໃດ? ແບບທຳຄວາມສະອາດບໍ່? ແມ່ນ. ແລ້ວບໍ່ແລ້ວແລ້ວເນາະ. ໂດຍ. ເຫັນກັນນັ້ນແຫຼະ. ຈູດໝົດບໍ່? ໝູ່ຄ່ອຍຈູດກໍໄດ້ ເອົາໄວ້ກ່ອນກໍໄດ້. ເຮົາວ່າປະໄວ້ມັນເປັນຜຸຍເລີຍກໍໄດ້ໄດ໋. ໄດ້ ແຕ່ວ່າເວລາຄັນໃຜມາແລ້ວຫ້າມສູບຢາເດ້. ໂອ້ ຄະແນນສູບກໍຮຽບຮ້ອຍເດ້. ຢ້ານຕົວນັ້ນນີ້ນະ ຄັນວ່າສູບຢາມາແລ້ວເຮັດ ໂຍນດຶກຖິ້ມຕິ. ພວກຂີ້ດື້ເຂົາຈູດກາງຄືນມາຕໍ່ອັນນີ້ ກໍເລີຍປ້ອງກັນ ກໍເລີຍວ່າຢາກ ຈູດໄວ້ຊະຕິ. ບໍລິເວນໃກ້ໆນີ້ກໍເລີຍຢາກຂຸຈູດໃຫ້ເບິດ. ອັນແຖວພຸ້ນກໍຄືໝ່ອງໃຈເຂົາເຈົ້າກໍຍັງບໍ່ຍ່າງໄປເນາະ. ໂດຍ. ກໍຊິປະໄວ້ໃຫ້ມັນເປັນຜຸຍແຫຼະ. ແມ່ນ. ບໍ່ໄດ້ຈູດດອກ ແຕ່ເຮົາລະວັງເອົານະ ຄົນກະ. ແມ່ນ ກໍຄືຊິບໍ່ມີຄົນນອກເຂົ້າມາດອກໃນນີ້ກະ ເພາະວ່າຄົນໃນທີມງານເຮົາກໍບໍ່ມີໃຜສູບຢາພໍຄົນເດ້. ແມ່ນ. ເອີ ຄືຮູ້ແຫຼະ ພີ່ນ້ອງເອີຍເນາະ. ທາງບ່າວໄລກໍຫ້ອງນອນລາວກໍຍັງບໍ່ໄດ້ປັດແປງເລີຍບໍ່ນະ? ຍັງບໍ່ເຫັນຮອດຄົນ. ຈັກແລ້ວ ເບິ່ງຫ້ອງຄືຄົນປ່ວຍຊ້ຳບໍ່? ຄືເຈົ້າຂອງ ຄົນເຈົ້າຂອງກໍປ່ວຍຢູ່. ບັດນີ້ກໍຍັງນອນເຕັນຢູ່ ພີ່ນ້ອງເອີຍເນາະ ຍັງບໍ່ໄດ້ມີແຜນວ່າຢາກເຮັດຫ້ອງເຮັດຫໍເບົາຫັ້ນນະ. ບໍ່ລະ ອັນບໍ່ຫຍັງ ບໍ່ຊຽງ ຢາກເຮັດຫ້ອງເຮັດຫໍກໍຈັກຊິເທົ່າໃດ. ກັ້ນບໍ່? ໂດຍ ຢາກກັ້ນຫ້ອງຫັ້ນນະ. ໄອ້ກັນລະກັ້ນກະ ມັນກໍຊິເປັນສ່ວນໂຕເຮົາ. ແມ່ນ. ຫ້ອງ ຢ່າວ່າໄດ້ເນາະ ມີ FC ມາເມ້ນອີກ ບ່າວນິວເປັນໂລກສ່ວນຕົວອີກແລ້ວ. ເອົ້າ ໃຜບໍ່ໂລກສ່ວນໂຕ ບອກໄປແດ່. ເອີ ເມື່ອກີ້ນີ້ບ່າວຊຽງສູນ ພີ່ນ້ອງເອີຍເນາະ. ສູນແລ້ວເນາະ ມາເວົ້າໄປເນາະ. ໃຜຊິບໍ່ມີຕິ? ໂອ້ຍ ຂ້ອຍບອກເລີຍວ່າເຈົ້າຄົນທີ່ເວົ້າຍັງໜັກກວ່າຫຼາຍໂລກສ່ວນໂຕ. ແມ່ນ. ຄັນວ່າບໍ່ແມ່ນໂລກສ່ວນໂຕນະ ບໍ່ຕ້ອງເວົ້າຄົນອື່ນ. ໂດຍ. ຈະຢູ່ເປັນຄົນງຽບໆ. ແມ່ນ. ຄັນວ່າໂລກສ່ວນໂຕນະ. ໂດຍ. ໜຶ່ງມາຄົນທີ່ ເຈົ້າກໍມີຄືກັນໂລກສ່ວນໂຕເວົ້າ. ແມ່ນຫຍັງວະ? ເອີ ຖ້າໂລກ ເວົ້າງ່າຍນະ ມາເມ້ນໃສ່ຄົນອື່ນນີ້ ເປັນແບບວ່າຂາດຄວາມອົບອຸ່ນໄດ໋ ພໍ່ແມ່ບໍ່ແພງ ເປັນມະເຮັງໄລຍະສຸດທ້າຍຈັກ ແຮງຄັກຕົວນີ້ ອີ່ຫຼີ ເປັນມະເຮັງ ໂອ້ໂຫເນາະ ຕາຍເລີຍ ໄລຍະບໍ່ເລັງ ໄລຍະສາມ ໄລຍະໜຶ່ງນຳຈັກຕິ ມີຄອມເມັນໜຶ່ງເດີພີ່ນ້ອງເດີ ຢ້ານພີ່ນ້ອງງົງເດີ ມີຄອມເມັນໜຶ່ງທີ່ເມັ້ນເຂົ້າມາໃນຊ່ອງບ່າວຊຽງ ພີ່ນ້ອງເອີຍເນາະ ຫຼາຍໄດ໋ ມີທີມງານເມັ້ນເບິດທຸກຊ່ອງເລີຍ ກໍໄດ້ ໂອ້ ແລ້ວກະຄອມເມັນສະໄຕແບບວ່າບ່າວຊຽງນີ້ເປັນໂລກສ່ວນໂຕ ສົມພໍດີແຫຼະ ຢູ່ຜູ້ດຽວຫັ້ນນະ ປະມານນີ້ ປະມານນີ້ ແລ້ວກະຈິງໆ ກໍບໍ່ແມ່ນດອກ FC ພີ່ນ້ອງເອີຍ ຄະແນນວ່າ FC ອາດຈະຮູ້ແລ້ວວ່າທາງບ່າວນິວກັບບ່າວໄລມາຢູ່ນຳກັນ FC ໂຕຢອງແທ້ນັ້ນເພິ່ນຮູ້ ໂດຍ ເພິ່ນບໍ່ເວົ້າຫຍັງ ແມ່ນ ອັນນີ້ແບບປ່ວນນະ ແບບວ່າສາຍແບບປ່ວນຂີ້ກະຕຶກນະ ຄັນຊິເວົ້າ ໂດຍ ແບບວ່າ ພະຍາດນະແມ່ທ້ອງນະ ແມ່ພະຍາດ ເວົ້າແລ້ວກໍຂ້າໄດ້ເດີ ແມ່ພະຍາດໃນທ້ອງ ພີ່ນ້ອງ ພໍແຫຼະ ພໍປະມານເນາະ ປະມານກໍປະມານນີ້ແຫຼະ ພີ່ນ້ອງ ມັນວ່າຊິບໍ່ເວົ້າກໍຈັກແນວໃດນະ ຈັກແນວໃດນະ ຢາກໃຫ້ເພິ່ນໄດ້ເຫັນນະ ຫຼາຍດອກກໍວ່ານີ້ ໂດຍ ກໍເລີຍ ແຕ່ພີ່ນ້ອງກໍວ່າ ບໍ່ປ່ວນແນວໜຶ່ງກັບເມັ້ນແນວໜຶ່ງອະ ພີ່ນ້ອງເອີຍເນາະ ແນວໜຶ່ງ ແນວໜຶ່ງ ຫາກຄະແນນບໍ່ມັກເຮົາ ຈັກຊິເບິ່ງເຮົາເຮັດຫຍັງ ມີແຕ່ FC ທາງຜູ້ໃຫຍ່ໃຈດີແຫຼະ ເພິ່ນທີ່ວ່າເພິ່ນຮູ້ແລ້ວເພິ່ນກໍບໍ່ໄດ້ເມັ້ນຫຍັງ ມີແຕ່ໃຫ້ກຳລັງໃຈມາກໍດີໃຈ ທັງໝົດເຮົາກໍ ຄົນທີ່ຕິດຕາມເຮົາທີ່ສຸດນະຊິຮູ້ເດ້ວ່າໃຜຢູ່ນຳໃຜນັ້ນວ່ານີ້ ໂດຍ ເພິ່ນແຮ່ງຮູ້ແຫຼະ ອັນນີ້ກໍບໍ່ໄດ້ຢາກໄດ້ຮູ້ຢູ່ ຫາກຢາກເວົ້າຈັກ ແມ່ນ ກໍບໍ່ຊ່າງ ເວົ້າງ່າຍກໍຄະແນນ FC ໂຕຢົງອະ ຄືວ່າເຈົ້ານີ້ເມືອເຊໂນແລ້ວ ເຮົານີ້ບໍ່ຮູ້ຊ້ຳ ເຮົານີ້ ອັນທີ່ຈິງຢູ່ນຳກັນຢູ່ ບໍ່ຮູ້ ເພິ່ນນະຮູ້ແລ້ວ ຮອດເຊໂນເລີຍຕິ ແມ່ນ ມາເມັ້ນໃນຄອມເມັນນີ້ ໂອ້ ບ່າວຊຽງເມືອເຊໂນແລ້ວ ຮອດແລ້ວບ້ານຕິ ຮອດແລ້ວ ແຕ່ເຮົາຍັງບໍ່ຮູ້ຊ້ຳ ໄປນຳກັນຢູ່ຕິ ໂດຍ ເອົາ ພີ່ນ້ອງເອີຍ ພໍແລ້ວເນາະ ໃສອັນນີ້ ມາບໍ່ ມາຍ່ຽວໃສ່ນີ້ ຈັ່ງວ່າຢູ່ນີ້ ໂອ້ ວ່າສະຕິກເກີກໍບໍ່ແມ່ນ ໂດຍ ໂອ້ຍ ໜັກ ຍັງບໍ່ທັນໄດ້ລ້າງ ໂດຍ ໄປ ພີ່ນ້ອງເອີຍເນາະ ທາງຫ້ອງນ້ຳເຮົາກໍຍັງຈຶ່ງປຶງຢູ່ ຈຶ່ງປຶງແລ້ວ ໂດຍ ຈັບຊ່ວຍ ໂດຍ ນີ້ໄດ້ຊະ ນີ້ພີ່ນ້ອງເອີຍ ວ່າຊິເຮັດຢູ່ ແມ່ນກໍຊ່ວງແລງໆກ່ອນ ໂດຍ ຖ້າມັນເຊົາແດດກ່ອນ ໂດຍ ຈະເຮັດຕຶ້ມຕັ້ມຕຶ້ມຕັ້ມໃສ່ພີ່ນ້ອງເອີຍເນາະ ເອົານັອດຊີ້ເອົາໂລດເນາະ ດຽວສາຍຢາງ ດຽວອ້າຍຢືມເດີ ດຽວມື້ແລງຊິໄປອັນນີ້ເດີ ໂດຍ ພັກບໍ່ຍາກອີກຈັກໜ້ອຍກ່ອນ ໂດຍ ຈະໄດ້ສີດລ້າງຫ້ອງຄົວ ສາຍຢາງເພິ່ນບໍ່? ໂອ້ ຢືມມາ ໂດຍ ໂດຍ ເຮົາໄດ້ ບໍ່ແມ່ນຂອງເຮົາເນາະ ຢືມໄປນີ້ ໂດຍ ໂດຍ ເອົາ ຂອບອົກຂອບໃຈທາງອ້າຍສອງຄົນຫຼາຍໆເນາະ ທີ່ວ່າມາຕັ້ງແຕ່ມື້ແລກເນາະ ທີ່ວ່າມາມ້ຽນເຮືອນມ້ຽນຊານ ແຕ່ກີ້ກະຫຍ້ານີ້ກະພຽງຫົວ ພຽງຫົວກະໄດ້ທາງອ້າຍເພິ່ນນີ້ແຫຼະ ມາຍ່ອງຕາຕາໃສ່ ມື້ແລກນີ້ ບໍ່ແລ້ວ ສະໜອງອ່ອນໄປພຸ້ນແລ້ວຕິ ແຕກຕ່າງກັນຫຼາຍກັບມື້ນີ້ນີ້ ໂດຍ ເຈົ້າຂອງເຮືອນເຈົ້າບ້ານເພິ່ນມາບໍ່ວານນີ້? ແມ່ນ ມາຢ້ຽມມາຢາມທາງອ້າຍເພິ່ນ ໂດຍ ໂອ້ ເພິ່ນກໍດີໃຈນຳຫຼາຍ ໂດຍ ຫຼຸດຄ່າເຊົ່າໃຫ້ແດ່ເດີເນາະ ອ້າຍເນາະ ທີ່ເຫັນທາງເຮົາມາເຊົ່າແຫຼະ ມັນສະອາດສະອ້ານເນາະ ມັນສະອາດສະອ້ານ ຜູ້ເພິ່ນໃຫ້ເຊົ່າເພິ່ນກໍດີໃຈນຳ ໂດຍ ແຕ່ວ່າລາຄາເຊົ່າເທົ່ານີ້ນີ້ ມັນຖືກແລ້ວ ມັນຖືກສຸດແລ້ວໃນໄລຍະ ແມ່ນ 1 ປີພຸ້ນ ແມ່ນ ມັນຕົກເດືອນລະເທົ່າໃດ ເດືອນບໍ່ຮອດລ້ານ ຮອດລ້ານຊ້ຳ ແມ່ນ ວັນນີ້ກໍເລີຍ ເຮົາກໍເລີຍເຮັດ ຄິດເຫັນຕອນນັ້ນກໍເລີຍ ເຮົາຈະເບິ່ງແຍງໃຫ້ດີທີ່ສຸດນັ້ນແຫຼະ ໂດຍ ເທົ່າທີ່ເພິ່ນມີເຊົ່າ ເພິ່ນໃຫ້ເຮົາເຊົ່າຢູ່ ໂດຍ ບໍ່ມີໝູ່ນີ້ກໍຈັກຊິໄປເຊົ່າຢູ່ໝ່ອງໃດຫັ້ນນະ ໂດຍ ມັນນີ້ຄືວ່າເໝາະທີ່ສຸດລະ ຄັກແລ້ວ ປູກຂອງຝັງຫຍັງຕ່າງໆ ອ້າຍເພິ່ນ ສ່ຳຊິກິນນະ ຮອດໝາກຫຍັງເປັນໝາກກໍດູໄດ້ກິນໄດ້ເລີຍລາວວ່າ ເດີ ບໍ່ຍາກລາວວ່າ ກະ ໂອ້ ຍາມກ້ວຍອອກ ຖ້າເບິ່ງນີ້ ກິນນຳກໍບໍ່ທັນພີ່ນ້ອງເອີຍ ຖ້າເບິ່ງ ຈັກໝາກມ່ວງ ຈັກໜໍ່ໝອກໜໍ່ໄມ້ ຈັກໝາກຕອກໝາກຕ້ອງ ພີ່ນ້ອງເອີຍ ເຕັມສາບລາບຢູ່ເນາະ ຂະຫຍັນກໍປູກຜັກປູກຫຍ້າກໍປູກໄປເລື້ອຍໂລດ ແມ່ນ ຄຶດຢູ່ ປູກຜັກນີ້ເຮົາຄຶດຢູ່ ຈະພວກຜັກບົວຜັກຫຍັງໄປນີ້ແຫຼະ ນີ້ ແຈ້ນີ້ຄັກນີ້ພີ່ນ້ອງເອີຍ ແລ້ວຂ້ອຍເສຍມື້ນັ້ນນະ ເຈົ້າເສຍແລ້ວບໍ່ນີ້? ໄປປູກກົກໄມ້ແລ້ວໃສ່ນະ ເບິ່ງກ່ອນ ໂອ້ ເຮັດມື້ນະ ກົ້ນມັນມາກິນເປັນຍັງໄງນະ? ມັນນັ້ນບໍ່? ໂດຍ ໄດ້ກັນແລ້ວ ດຶງບໍ່? ໄປລອງດຶງໄປ ໃຫຍ່ໄປຈັກ ເຮັດນ້ຳຫວານກິນແຊບເດ້ຫະ ມາ ມາ ຊຽນຫາແດ່ ມັນຂຶ້ນຢູ່ບໍ່ລະ? ໄປມຸມນັ້ນກໍໄດ້ ອັນ ໂດຍ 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 ເພາະວ່າຢ້ານກ້ອງມັນຈະມືດ. ເອົາ ເຮັດ. ໂອ້ ຜູ້ດຽວກໍໄດ້. ຮຶບ ໂອ້ ໂອ້ ໃຫຍ່ຊ້ຳ ລຸງນີ້. ໂອ້ ຄະແນນປາອີກນີ້ ປວກກິນໝົດນີ້. ໜູແຫຼະກິນ. ໜູກິນ. ໜູບໍ່? ໂດຍ. ມີຮອດໜູພຸ້ນ. ຍັງສາໃຫຍ່ນັ້ນແທ້ນີ້ ເຊາະນຳ ຕາຍ. ເດ້ພີ່ນ້ອງເອີຍ. ເອົາ ຫັກເອົາໂລດ ມີຫຼາຍຫົວຢູ່. ເອົາ ໜູເນາະ ກິນເນາະ. ໂດຍ. ເອົາຕົວນີ້ ເນົ່າມັນແຫຼະ. ເອົາເດີເນາະ. ເອົາ ເອົາ ໃຫຍ່ຊ້ຳ ຈູດຖິ້ມເນາະ. ໂດຍ. ຖິ້ມ ປູກບໍ່? ໂອ້ ປູກບໍ່ໄດ້. ປູກໃໝ່ກໍໄດ້. ປູກຄືນ. ປູກໃໝ່ບໍ່? ໄດ້ບໍ່? ເນາະ. ເອົາມ້ຽນກ່ອນຊະ. ໂດຍ. ເຮັດນ້ຳຫວານກິນແຊບໄດ໋ນີ້ເນາະ. ໂດຍ. ໂອ້ຍ ບໍ່ ເຈົ້າກໍປູກມັນບໍ່? ໂດຍ. ໄປຊະພີ່ນ້ອງເອີຍ ບັກໃຫຍ່ເລີຍ. ດີແລ້ວ ໄດ້ຕົ້ມນ້ຳຫວານກິນ. ໂດຍ. ນີ້ເຮົາຊິລ້າງເອົາໄວ້ໃຊ້ບໍ່ເນາະ? ຖິ້ມໂລດນະ ມັນໃຊ້ບໍ່ໄດ້ລະ. ຖິ້ມແລ້ວນີ້ກໍໃຫ້ເພິ່ນມາເອົາ. ແມ່ນ ໃຊ້ບໍ່ໄດ້ລະ. ໂອ້ ອັນນີ້ໄດ້ຢູ່ນີ້. ເອົາເຮັດຫຍັງຫັ້ນນະ? ເອົາ ເພື່ອມີໂຄງການເວາະໃສ່ຕາງເຕົາຍ່າງບໍ່? ມັນໃຫຍ່ໂພດເຮົາ. ຮະ? ມັນໃຫຍ່ໂພດ ຮູມັນນະ. ໃສ່ໃນນ້ຳເນາະ. ນີ້ ຄືຕົວນີ້ ທອດໄຂ່. ໄປບໍ່ເລີຍນະ. ໂອ້ ມັນລຸແລ້ວ ໄປຖິ້ມໃຫ້ເພິ່ນ. ທອດໂດດຂີ້ສະໜິມມີຕົກໃນທ້ອງໂດດ. ຕາຍ. ແຮງແທ້ ໂຈມເຂົ້າຫ້ອງໝໍອີກແລ້ວ. ໂດຍ. ເນາະ. ນີ້ບໍ່ລົດເຈົ້າ? ລົດນ້ອງສອນ. ໂອ້ ເປັນລົດມາເລເນາະ. ໂດຍ. ຄັກໆເນາະ ຍັງໃໝ່ເນາະ ມາເລກໍໄດ້. ເອົາ ຊື້ຈາກຮ້ານໄດ້ເດ້ນີ້. ເຈົ້າບໍ່ຊື້? ໂອ້ ຈາກຮ້ານສົດໆເດ້ນີ້. ມາເຊໂນພຸ້ນບໍ່? ດຶກ ມໍເຕີ ດຶກມໍເຕີເຊໂນ. ລາກມາແຕ່ພຸ້ນເລີຍເນາະ ອັນນີ້ ມາແກ່ມາແຕ່ພຸ້ນລະ. ໂດຍ. ຍັງລົມ. ໂອ້ ເປັນແທ້ ເນາະ. ໄຟດັບໝົດແລ້ວບໍ່ ໄຟເຮົາ? ເນາະ ສ່ອງເບິ່ງຫາເລີຍ ເບິ່ງ ຄືຊິໝົດແລ້ວແຫຼະ. ພາຍຸເຂົ້າເດ້ນີ້ເນາະ. ມື້ໜ້າໄປຫາຂຸດເດີ່ນເຕະຕໍ້ກ່ອນພີ່ນ້ອງເອີຍເນາະ ໃສ່ກັນກັບບໍ່ຊຽງກ່ອນ. ມື້ໃດວ່າງໆມາເຕະຕໍ້ນຳກັນເດີ. ເກັ່ງເດ້ນີ້. ບໍ່ ສອງຄົນນີ້ ເຮົາເຕະບໍ່ໄດ້ເປັນເດ້ເຮົານະ. ຕີນກາເດ້ນີ້ນະ. ນີ້ ປີນເລີຍເນາະ. ຄັກເລີຍ ນີ້. ມີແຕ່ຊຽນແຫຼະ ມີແຕ່ມື້ໃດມັນຈະວ່າງ ໂດຍ ຊິແລງໆ 5-6 ໂມງແລ້ວມາຂຸດອັນເສັ້ນຫຍັງມັນໄວ້. ໂດຍ. ຕັ້ງຫຼັກມັນ ໂອ້ຍ ເຕະຕໍ້. ດຽວເຮົາຊິຊື້ຕໍ້ມາເອງ ຕໍ່ຫວາຍໂລດ ຕໍ່ຄັກໂລດ. ໄລຍະເຮົາພັກຜ່ອນເມື່ອຍ. ໂດຍ ພໍໄດ້ຄາຍຄຽດ ຖ່າຍຄລິບໃຫ້ພີ່ນ້ອງເບິ່ງນຳເນາະ. ເພາະວ່າມື້ນະເຕະຢູ່ເຮືອນນ້ອງສາຍຟ້າກະ ໂອ້ຍ FC ມັກວ່າຊັ້ນເນາະ ການກິລາວ່າ. ເພິ່ນມັກຫຼາຍຢູ່ເດ້. ໂດຍ. ມາເຕະຕໍ້ເຕະບານໄປແລ້ວກະ ເອົາທີມງານມາເຕະບານນີ້ຄັກເດ້ນີ້ ເຕະກະຕໍ່ໄປພ້ອມ. ເຕະກະຕໍ່ນະ ບານມັນອັນນັ້ນໂພດ. ມັນແຄບ. ບານມັນຢາກໃຊ້ກວ້າງໂພດເນາະ ກັບຄົນກໍຕ້ອງຫຼາຍແດ່. ນະ ພີ່ນ້ອງເອີຍເນາະ ໂຕ ມາກິນເຂົ້າກິນນ້ຳເອົາບາດນີ້. ໄປ ໝົດຈະກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ ຍັງ. ຄົນກໍຍັງບໍ່ຫາ. ໄປກິນຢູ່ໃສ? ນັດທາງນ້ອງໆເພິ່ນມາ ວ່າບໍ່ໄດ້ ຊັ້ນກໍງານພຸ້ນລະ. ງານບໍ່? ເຈົ້າກໍເຂົ້າບໍ່? ກິນຢູ່ງານພຸ້ນລະ ແລ້ວເລີຍ. ໂອເຄ ເຂົ້າງານພຸ້ນແຫຼະຊະ ພີ່ນ້ອງເອີຍເນາະ. ຫ້ອງນ້ຳເຮົາກໍຮຽບຮ້ອຍເນາະ ຕໍ່ທໍ່ນ້ຳວານນີ້ ພີ່ນ້ອງເອີຍ. ບັດນີ້ຕໍ່ກັບບ່າວຊຽງ ແຮງຢູ່ບໍ່ອ້າຍ? ເບິ່ງ ໄປເບິ່ງກ່ອນ. ລົ້ນແລ້ວ. ເດີ ເຮົາຂໍໃໝ່ນະ. ວ່າຈັ່ງໃດກໍເດີນທາງປອດໄພເດີ ຂອບມົກຂອບໃຈຫຼາຍໆ. ໂດຍ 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 ສະບາຍດີ. ໄປ ໄປ ໂດຍ ໂດຍ ສະບາຍດີ. ໄປເບິ່ງນ້ຳກ່ອນຈັກເລັກຈັກນ້ອຍ. ມັນຫຼຸດວຽກ. ໂດຍ ໃຊ້ຈະຊື້ໝົດໃດມາອ້າຍ? ໂອ້ຍ ໄມ້ເຫ່ຍ ພີ່ນ້ອງເອີຍ. ໂອ້ ປົດເກີບເຂົ້າໄດ້ບັດນີ້ ພີ່ນ້ອງເອີຍເນາະ. ປົດເກີບເຂົ້າເນາະ ພີ່ນ້ອງເນາະ. ໂຕ ຄັກອີ່ຫຼີນີ້ ພີ່ນ້ອງເອີຍເນາະ. ໂອ້ຍ ແຮງຊ້ຳ ພີ່ນ້ອງເອີຍ. ໂອ້ຍ ແຮງໆໆໆ ພີ່ນ້ອງເອີຍເນາະ. ຊັ້ນຊິອາບເລີຍບາດນີ້ ສະອາດສະອ້ານ ພີ່ນ້ອງເອີຍເນາະ. ຕີລັງກາອາບກໍໄດ້ບາດນີ້. ພີ່ນ້ອງເອີຍເນາະ ຄັກໆໆ. ອັນນີ້ວາງແຜນໄວ້ວ່າຕໍ່ມາມ້ຽນວ່າບັດມີນ້ຳອຸ່ນນະ ພີ່ນ້ອງເອີຍເນາະ ມາຕິດໃສ່ໃນນີ້ ພີ່ນ້ອງເອີຍເນາະ ເພາະວ່າຢູ່ນີ້ອາກາດໜາວ ພີ່ນ້ອງເອີຍ. ນ້ຳອຸ່ນນີ້ກໍໜ່ວຍປະມານ 2000 ບາດນີ້ແຫຼະຕິບໍ່ເນາະ ພີ່ນ້ອງເນາະ. ບັດນີ້ວ່າຢາກໄດ້ເງິນ ມີເງິນມີຄຳກໍຢາກຊື້ມາໃຊ້ວ່າ ພີ່ນ້ອງເອີຍເນາະ. ແລະຕໍ່ຂຶ້ນມາຕິດນ້ຳອຸ່ນປຶບໆ ພີ່ນ້ອງເອີຍ. ແລະຕອນນີ້ກໍອາບຕົວນີ້ໄປກ່ອນ ຊ່ຳໆມີເງິນຊື້ ພີ່ນ້ອງເອີຍເນາະ. ນ້ຳອຸ່ນ ໄປ ພີ່ນ້ອງເອີຍເນາະ. ໄປ ໂອເຄ ພີ່ນ້ອງເອີຍເນາະ ມັນກະເວລາກໍພໍສົມຄວນແລ້ວ ພີ່ນ້ອງເອີຍ. ມີແຕ່ມື້ແລງຊິມາຈັດການເຮັດປະຕູໃໝ່ ພີ່ນ້ອງເອີຍ ເພາະວ່າຕອນນີ້ມັນກໍຍັງຈຶ່ງປຶງຢູ່ ຍັງອາບນ້ຳບໍ່ໄດ້. ບາດນີ້ກໍໄປອາບຢູ່ເຮືອນລຸງເຫີມພຸ້ນ ພີ່ນ້ອງເອີຍເນາະ. ໄປ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຢູ່ດີມີແຮງເດີ ພີ່ນ້ອງເດີເນາະ. ດຽວພົບກັນໃໝ່ໃນຄລິບໜ້າ. ໂດຍ ສຳລັບຄລິບນີ້ ບາດນີ້ກໍກ່າວຄຳວ່າສະບາຍດີ.